ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ລາຍການຂອງສອດາ Channel ເນາະ, ເຊິ່ງວ່າວິດີໂອນີ້ເຮົາຊິພາທຸກຄົນໄປເບິ່ງຄວາມໄວ ແລະ ລະດັບສູງເພດານບິນຂອງຍົນຊຽນໝ່າ 600 ເນາະ ຫຼືວ່າໝ່າ 600 ທີ່ວ່າເປັນຍົນຂອງລາວສະກາຍເວເນາະ, ເຊິ່ງວ່າຖ້ຽວບິນທີ່ເຮົາທຳການບັນທຶກນີ້ແມ່ນເຮົາບັນທຶກຈາກນະຄອນຫຼວງວຽງຈັນໄປສູ່ຫຼວງພະບາງ ກໍຄືຈາກສະໜາມບິນສາກົນວັດໄຕໄປສູ່ສະໜາມບິນສາກົນຫຼວງພະບາງນັ້ນເອງເນາະ. ເຊິ່ງອຸປະກອນທີ່ເຮົາໃຊ້ໃນການບັນທຶກຄວາມໄວຂອງຍົນໃນຄັ້ງນີ້ແມ່ນເຮົາໃຊ້ GoPro Hero 8 Black ເນາະ. ມາເບິ່ງນຳກັນວ່າມັນຊິມີຄວາມໄວສູງສຸດປະມານເທົ່າໃດແທ້ໆເນາະ. ອັນນີ້ເປັນຄວາມຢາກຮູ້ສ່ວນຕົວ ກໍເລີຍຕັ້ງໃຈວ່າຢາກເອົາຕົວນີ້ໄປຕັ້ງເບິ່ງເນາະ ເພາະວ່າເຫັນເຂົາເຈົ້າວ່າເຮັດໄດ້ ກໍເລີຍລອງເບິ່ງ ເຮົາມາເບິ່ງນຳກັນເນາະ. ໂອເຄ ໄປເລີຍ. ຫາກທ່ານຕ້ອງການສິ່ງໃດສິ່ງໜຶ່ງລະຫວ່າງການເດີນທາງ, ກະລຸນາບີບປຸ່ມສີແດງເທິງເພດານຊື່ບໍ່ນຳຂອງທ່ານດ້ວຍ. If you need any assistance during the flight, please press the red button on the panel above your head. ທຸກໆຄົນ ຕອນນີ້ກຳລັງເຫັນວ່າລະດັບເພດານບິນຍັງສ່ຳເກົ່າ ແຕ່ວ່າເປັນຫຍັງຄວາມໄວມັນຄືຂຶ້ນແບບ ຂຶ້ນ ຊື່ວ່າຈັ່ງໃດ ຂຶ້ນເປັນລາດຊັນຈັ່ງຊີ້ເນາະ. ໂຕນີ້ໜ້າຈະເປັນຈາກຄວາມຜິດພາດຂອງ GoPro ມັ້ງເນາະ ເພາະວ່າອັນນີ້ເປັນການໃຊ້ຄັ້ງແລກ ເຮົາກໍບໍ່ຮູ້ວ່າເຮົາຕ້ອງຕັ້ງຄ່າຈັ່ງໃດແດ່ຫັ້ນນະເນາະ ກໍເລີຍເຮັດໃຫ້ມັນ ລະດັບການບິນຫັ້ນຍັງຄົງທີ່ ແຕ່ວ່າລະດັບຂອງຄວາມໄວອະເພີ່ມຂຶ້ນເນາະ. ອັນນີ້ອາດຈະເປັນຄວາມຜິດພາດຂອງເຄື່ອງເຮົາແດ່ເນາະ ແຕ່ວ່າເບິ່ງຈາກລັກສະນະຂອງຂໍ້ມູນແລ້ວ ຄິດວ່າໃນສ່ວນລະດັບຂອງການ take off ເນາະ ລະດັບຄວາມໄວໃນສ່ວນຂອງການ take off ຂອງເຄື່ອງບິນໜ້າຈະຢູ່ປະມານຢູ່ 200 ຫາ 300 ກິໂລແມັດຕໍ່ຊົ່ວໂມງ ປະມານນີ້ເນາະ. ດຽວເຮົາເບິ່ງນຳກັນຕໍ່ໆໄປເລີຍເນາະ. ອິນວ່າ GoPro ທີ່ເຮົາຈັບໄປ ກ້ອງທີ່ເຮົາຈັບໄປນະ ມັນຮ້ອນເກີນໄປເນາະ ແລະ ບວກຕື່ມກັບເວລາທີ່ເຮົາທຳການບັນທຶກ ມັນຕົກຢູ່ປະມານເກືອບ 30 ນາທີເນາະ ມັນກໍເລີຍເຮັດໃຫ້ກ້ອງດັບເນາະ ເຮັດໃຫ້ເຮົາຕ້ອງໄດ້ເປີດໃໝ່ ແລະ ຖ່າຍ ກໍເລີຍເຮັດໃຫ້ກ້ອງບໍ່ສາມາດທີ່ຈະ detect ຫຼືວ່າຈັບສັນຍານ GPS ໄດ້ ກໍເລີຍເຮັດໃຫ້ເຮົາບໍ່ສາມາດບັນທຶກຄວາມໄວໄດ້ນັ້ນເອງເນາະ. ແຕ່ວ່າເຮົາກໍເອົາພາບບັນຍາກາດມາໃຫ້ທຸກຄົນເບິ່ງຕອນຍົນລົງເນາະ. ໂອເຄເນາະ ຫວັງວ່າຊິບໍ່ຮ້າຍກັນເນາະ.